ເດີ ເພິ່ນກໍລົບຕາຍແລ້ວ. ເປັນແບບໃດເກາະ? ວ້າຍ ຊິໂຈດໃຜ ຢ້ານໄມ້ເຮືອນໝົດ ລົມ ມັນຢ້ານລົມນະ. ອໍ ຢ້ານລົມພັດໃຜ. ຖ້າວ່າຊິຈູດຕໍໝາກມ່ວງນັ້ນບໍ່? ໂດຍ. ຢ້ານ ຢ້ານ ລົມພັດໃສ່ເຮືອນ ພັດໃສ່ເຮືອນ ໝູ່ ເພາະວ່າຫຼັງນັ້ນມັນຫຼັງຫຍ້າເນາະ. ໂດຍ. ລຳບໍ່ກ້າໂຈດ ອັນນີ້ລະເບິ່ງ. ມີແຕ່ນີ້ແຫຼະເບິ່ງ ເວລາຖ້າວ່າຈູດກັນເບິ່ງຫັ້ນແຫຼະ ລາວໂຈດ. ເຮົາກໍເບິ່ງຍາມກາງຄ່ຳກາງຄືນນັ້ນແຫຼະ. ໂດຍ. ເອົາ ພີ່ນ້ອງເອີຍ ກາບສຳບາຍດີອີກຮອບໜຶ່ງເດີພີ່ນ້ອງ ສຳບາຍດີ. ໂດຍ ໂດຍ ຫົວໂລ້ນຄັກແທ້ບາດນີ້ເນາະ. ເອີຍ ກິນແລ້ວຈິນະ? ບໍ່ລູກຫຼ້າ ກິນແລ້ວຈິ? ກິນແລ້ວ ກິນແລ້ວເນາະ. ໂອ້ຍ ເອົາ ຄ່ອຍຄ່ຳລົງແລງເດີພີ່ນ້ອງເດີ ຄລິບນີ້ເນາະ ພໍດີເຂົ້າມາຫາທາງນ້ອງເພິ່ນຮອບຄ່ຳໆເນາະ ພໍດີຖ້າທາງເບົາດີ ຄືວ່າໄດ້ສັ່ງໄມ້ແປ້ນວ່າຊັ້ນ ແຕ່ກໍຍັງບໍ່ທັນໄດ້ມາຮອດຈອດເຖິງຫຼອກ. ຄືວ່າພຸ້ນແຫຼະ ຊ່ວງຕອນແລງໆ ເພິ່ນມາສົ່ງນັ້ນນະ ຊິມືດແດ່ແຫຼະບາດນີ້ ພໍແຮງແລ້ວເນາະ. ຢ້ານແຫຼະ. ຢ້ານຫຍັງຫັ້ນນະ? ຫຶ? ຢ້ານຫຍັງຫັ້ນນະ? ຢາກໄປໄດ້ລະເນາະ. ຢາກໄປ. ເອົາ ພາເພິ່ນໄປຫຼິ້ນກ່ອນກໍໄດ້ ບໍ່ເປັນຫຍັງດອກ. ຢ່າເຈະເພິ່ນຫຼາຍແຫຼະ ຍາມເພິ່ນນັ້ນກໍປ່ອຍວາງໄວ້. ອັນວ່າ ອັນເຮົາຖາມນີ້ ອັນນີ້ທາງບ່າວຕູນຊິຖາມຜູ້ເປັນແມ່ກ່ອນບາດນີ້ພີ່ນ້ອງເນາະ. ຖາມຜູ້ປົກຄອງນີ້ແຫຼະ ດີທີ່ສຸດ ຜູ້ເປັນແມ່ນີ້ເນາະ. ໂດຍ. ຫຼັກໆເລີຍ ນ້ຳກິນນັ້ນ ອັນນ້ຳບໍ່ນັ້ນນະ ເຮົາຖາມອີກຄັ້ງໜຶ່ງ. ໂດຍ. ກິນຢູ່ຫັ້ນຕະຫຼອດເລີຍບໍ່? ໂດຍ. ທັງໜ້າແລ້ງໜ້າຝົນກໍກິນຢູ່ຫັ້ນບໍ່? ກິນຢູ່ຫັ້ນ. ແລ້ວກໍມີຄອບຄົວໃຜແດ່ກິນ ຫຼືວ່າກິນເບິດໝູ່ບ້ານບໍ່? ກິນໝົດໝູ່ບ້ານເລີຍ. ມັນຄືອັນນັ້ນແທ້ ມັນຄືເຫຼືອງແດງແທ້ ນ້ຳກໍໄດ້ ເຫຼືອງແລ້ວ ບໍ່ໄດ້ງາມແລ້ວ ແຕ່ກໍພາກັນກິນບໍ່? ພາກັນກິນໝົດບ້ານ. ແບບວ່າເຮົາຂຸດ ແລ້ວກໍສະໃໝ່ໃຫ້ມັນສະອາດໃສກວ່າຫັ້ນກໍບໍ່ໄດ້ບໍ່? ປີໜຶ່ງເທື່ອໜຶ່ງເຂົາສະ ບາງເທື່ອກໍບໍ່ໄດ້ສະເລີຍ ປີນີ້ບໍ່ໄດ້ສະເລີຍ. ວ່າຈະກິນ ໝູ່ກິນ ກິນໂນ່ນ ໝູ່ກິນ ກິນໂນ່ນ ກິນນຳໝູ່ແລ້ວ. ອັນຄືຈັ່ງຊີ້ບາດນີ້ເດີ ນີ້ນະ ນ້ຳອັນນີ້ເປັນນ້ຳກອກລາວວ່າ. ໂດຍ. ນ້ຳກອກນ້ຳບາດານລາວວ່າ. ໂດຍ. ທີ່ເຈາະນີ້ເນາະ. ໂດຍ. ເຮົາຖາມເຈົ້າກ່ອນ ລະຫວ່າງນ້ຳໂຕນີ້ກັບນ້ຳໂຕອັນເຈົ້າກິນອັນຢູ່ໃນນ້ຳສ້າງນັ້ນ ເຈົ້າວ່າໂຕໃດອັນໃສກວ່າກັນ? ໂຕນີ້ແຫຼະ. ໂຕນີ້ໃສເນາະ. ໂດຍ. ຄືບໍ່ເລືອກກິນໂຕນີ້ຊັ້ນແມ່? ມັນຊິຍັງຄາວໜ້ອຍໜຶ່ງ. ມັນຍັງຄາວ. ໂດຍ. ຕົ້ມເອົາ ດີທີ່ສຸດຕົ້ມນັ້ນນະ. ກໍແຊບຢູ່. ມັນໃສກວ່າໄດ໋ເຮົາວ່າ ນ້ຳກອກນ້ຳບາດານນີ້. ນ້ຳກອກນີ້ແຫຼະແຊບແລ້ວ. ຄວາມເລິກມັນນີ້ກໍ 30 ປາຍແມັດພຸ້ນນະ. ເຮົາວ່າໄຄກວ່າໄດ໋ ອັນຕົງທີ່ເຈົ້າອັນໄປກິນຢູ່ຫັ້ນນະ. ຄັນເປັນໄປໄດ້ນີ້ເດີ ຢາກແນະນຳໃຫ້ກິນນ້ຳອັນນ້ຳບາດານນີ້ກໍໄດ້ນີ້ ນ້ຳກອກເຮົານີ້ ໃສກວ່າ. ໃສກວ່າ. ແລ້ວກໍເຮົາມີຟືນມີຫຍັງຕົ້ມແຮງຄັກແຮງດີ. ໂດຍ. ຕົ້ມໃຫ້ນ້ຳມັນສຸກນັ້ນນະ ມັນຊິດີຕໍ່ຮ່າງກາຍ. ມີນ້ຳກອກເອງ ນ້ຳບາດານເອງ ແລ້ວຢາ ແລ້ວຢາກຢາແລ້ວ. ບໍ່ຕ້ອງກິນ ໃຫ້ເຈົ້າເບິ່ງ ສັງເກດເບິ່ງນະ ກາລອນນ້ຳໂຕນະ ສີຂາວນະ. ໂດຍ. ຊື້ມາປະມານ ເຈົ້າໃຊ້ງານໄດ້ຈັກມື້ແລ້ວນະ? ໄດ້ແລ້ວ ສີ່ຫ້າມື້. ກາລອນຈົນເຫຼືອງ. ຈົນເຫຼືອງແລ້ວ. ໃຫ້ເຈົ້າຄິດເບິ່ງ ບາດນີ້ເຈົ້າກິນລົງໄປລຳໄສ້ເຈົ້ານະ ກິນມັນຊິສະສົມ. ແມ່ນແຫຼະ ປານປີຈົນເຖົ້າ. ບາດແລ້ວດຽວມັນຜົນພວງມານັ້ນນີ້ ມັນຊິມາເຈັບ ມັນເປັນໜິ້ວໄຂ້ດອກໄຂ້ຫຼັງນີ້ ມັນບໍ່ດີຕໍ່ຮ່າງກາຍເຮົາ. ແມ່ນ. ນ້ຳບໍ່ສະອາດນັ້ນນະ ສຳຄັນເລີຍແຫຼະ. ກໍຊິວ່ານະ ຢາກນອນແລ້ວບໍ່ຈັກອັນນັ້ນນະ ຢາກຫຼັບເລີຍ. ເອົາ ພາເພິ່ນໄປເລາະຫຼິ້ນຊະໄປ. ໂດຍ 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 ໂດຍ. ເອົາບໍ່ໝີ່ໄປຕົ້ມ? ໂດຍ. ຫື? ເອົາໝີ່ໄປຕົ້ມເນາະ. ໂດຍ. ເຄ ມາ ຊິເອົາໝີ່ໃຫ້ ໄປ ອຶບ ເບິ່ງ ເອົາໝີ່ໃຫ້ທັງບັກຫຼ້າເພິ່ນກ່ອນ ພີ່ນ້ອງເອີຍ. ໄວລຸ້ນ ມາແຕ່ໃສ? ຮະ? ມາແຕ່ເຮືອນແມ່ຕູ້. ໃຊ້ເກີບນະ ຊື້ໃຫ້ຄືບໍ່ໃສ່? ຍັງແພງ ແພງໄວ້ກ່ອນ. ໂຕນັ້ນໂຕເກົ່າມັນຍັງໃຊ້ໄດ້ຢູ່ແມ່ນບໍ່? ກໍເລີຍໃຊ້ໄປກ່ອນເນາະ. ໂຕນັ້ນເອົາໄວ້. ແພງໄວ້. ແພງ. ດີແລ້ວ ຄຳວ່າຮູ້ຈັກແພງເນາະ ຮັກສາໄວ້ຈັບເຈືອເດີ. ມັນຂາດແລ້ວກໍເອົາໄປໃຊ້ໂລດ ອັນໂຕອັນຊື້ໃຫ້ກໍໄດ້ ບໍ່ຕ້ອງເອົາໄວ້ດອກ ເພາະວ່າຊື້ມາໃຫ້ໃຊ້ນັ້ນ. ມີຫຍັງ? ຫຸຍ ຫຸຍຢູ່. ຕັດຈັ່ງຊັ້ນແຫຼະ ຜົມເພິ່ນນະ ບໍ່ແລ້ວໃຫ້ມັນປົ່ງໃໝ່. ຍັງນ້ອຍຢູ່ຈັ່ງຊີ້ນັ້ນ ບໍ່ຈົ່ງໄວ້ກໍໄດ້ດອກ ມັນຊິຢອດ ກໍມັນນີ້ນະ. ເອົາ ດຽວເອົາໝີ່ໃຫ້ອັນທາງແມ່ເພິ່ນກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ແດດເດ້ ແດດເຫິງ ສອງມື້ ສອງມື້ສາມມື້ແລ້ວ ຝົນບໍ່ຕົກເນາະ. ຫຳ ບ່າວຄູມາໃສ່ໝີ່ໄປ. ຊິເອົາໝີ່ໄວ້ໃຫ້ເພິ່ນຕົ້ມກິນກ່ອນ. ເອົ້າ ຄູ່ນີ້ກໍໄດ້ເນາະ ໃຊ້ງານຢູ່ບໍ່ນີ້? ຫື? ໃຊ້ຢູ່ບໍ່? ໂດຍ. ເອົາລະ ໄປໄວ້ເດີ. ໂອເຄ ຂອບໃຈ ຂອບໃຈຄືກັນເນາະ. ທາງພໍ່ເຈົ້ານອນນາວ່າຕິ? ໂດຍ. ບໍ່ໄດ້ມາເລີຍບໍ່? ບໍ່ໄດ້ມາເລີຍ. ສາມມື້ແລ້ວບໍ່ໄດ້ມາ. ບໍ່ໄດ້ມາໃກ້ເຮືອນນີ້. ໂດຍ. ມາເຝົ້າສວນ ເຝົ້າສວນເຝົ້ານາ. ງົວກິນເຂົ້າ ງົວກິນເຂົ້າ ວານນີ້ກໍກິນ. ເອົ້າ ສ້າງ ງົວພວນບໍ່ໄດ້ຜູກ. ສ້າງວ່າແທ້ ກໍກິນເຂົ້າງົວ. ໝູ່ຜູ້ລ້ຽງ ຜູ້ບໍ່ໄດ້ລ້ຽງຫັ້ນນະ. ຜູ້ໃຫຍ່ບ້ານເພິ່ນບໍ່ໄດ້ປະກາດບໍ່? ປະກາດ ປະກາດຢູ່ ປະກາດຢູ່. ອ້າວ ໝູ່ບໍ່ຟັງ. ຄັນຜູ້ໃຫຍ່ບ້ານປະກາດແລ້ວ ມັນກໍສຸດນຳຜູ້ໃຫຍ່ບ້ານຫັ້ນແຫຼະ. ເພິ່ນປະກາດໃຫ້ຜູກໃຫ້ມັດ ເພິ່ນບໍ່ຜູກບໍ່ມັດນີ້ກໍໂຍ ເມືອຢູ່ບ້ານເນາະ. ຮະ? ວ່າກາງເວັນໝູ່ບໍ່ໄດ້ເບິ່ງ ວ່າປ່ອຍ ຍັງປ່ອຍຄືເກົ່າ ງົວມັນກໍໄປ ມັນກໍກິນ. ວ່າວານນີ້ກໍຄຶ່ງບໍ່ຢາກ ວ່າງົວກິນ ງົວກິນເຂົ້າ ວ່າບໍ່ເປັນປາກ. ມັນກໍປານບໍ່ວ່າແລ້ວເນາະ. ໂອ້ຍ ພີ່ນ້ອງ ເອົາໄປ ພາເພິ່ນໄປຫຼິ້ນຊະ ຈຳບັດນີ້. ລວກນຳແມ່ນະລູກ. ຢາກແລ້ວລວກກິນໂລດໝີ່ນັ້ນນະ. ຄ່ອຍຄ່ຳລົງແລງແລ້ວພີ່ນ້ອງ ແມງກະເລກຮ້ອງເກວເກວແລ້ວເນາະ. ເອົາ ໝາກມ່ວງສຸກບໍ່ຕູ້? ນ້ຳໃຈແມ່ຕູ້ລາວ. ພຸ້ນແຫຼະ ສະຕູ້ເອີຍ ໄປ ໄປ ໄປ. ນີ້ ໃຫ້ຕະຫຼອດເນາະ ບ່າວຍາວເນາະ. ນ້ຳໃຈລາວ. ເຈົ້າປູກເປັນສວນບໍ່ນະ? ບໍ່ປູກ ມັນບໍ່ພໍໄດ້. ບ້ານນີ້ກະແມ່ລູກຊິລໍແມ່ກໍໄປ. ໄປອັນນັ້ນ. ປາ ໝາກມ່ວງຫຍັງອັນນີ້ນະ? ໝາກມ່ວງເຫຼືອງທອງ ເຂົາເອີ້ນຫັ້ນເດ້ ເດ້ ເດ້. ໂອ້ຍ ງາມແທ້ເດ້. ເກັບນີ້ຫັ້ນ ເກັບໃໝ່ໆໂລດ. ບໍ່ໄດ້ຂາຍບໍ່ຕູ້? ຫື? ເຈົ້າບໍ່ໄດ້ປິດໄປຂາຍຢູ່ຂ້າງນອກບໍ່? ບໍ່ອອກ ກໍໄດ້ ພໍໄດ້ຂາຍຢູ່ ບໍ່ໄດ້ໄປ ມັນຍາກ ບໍ່ພໍໄດ້ໄປ. ໝາກມ່ວງປີນີ້ມັນຫຼາຍ ຫຼາຍແຮງ. ໂອ້ຍ ເນາະ ເປັນກັບເຂົ້າເທົ່ານັ້ນແຫຼະເຮົາ. ກຳລັງຊິຍ່າງໄປຫາຢູ່ເຮືອນກີ້ນີ້. ໂດຍ ຄາຕົ້ນ. ເອົາ ແມ່ຕູ້ ແລ້ວກໍເລີຍອັນນັ້ນ ຄຳບໍ່ຊັ້ນກໍໄດ້ ຄຳ ກໍເລີຍປິດໜ້າ. ນ້ຳໃຈແມ່ຕູ້ເພິ່ນ ມີແຕ່ວ່າເຮົາຊິເອົາໝີ່ໄດ້ໃຫ້ພໍໄດ້ຕົ້ມເດີຕູ້ເດີ. ເອົາຕູ້ເອົາ ນຳກ່ອນ ລາວກໍມີນ້ຳໃຈຕໍ່ເຮົາ ເຮົາກໍມີນ້ຳໃຈຕໍ່ເຈົ້າຄືກັນແຫຼະຕູ້. ບໍ່ມີຫຍັງຫຼາຍ ມີໝີ່ເຮົາກໍໄດ້. ເຈົ້າໝາກມ່ວງເຮົາມີເດີ. ໂດຍ ໂດຍ ເອົາ ຊິເອົາໝີ່ໃຫ້ຕູ້ເຮົາ ພໍໄດ້ຕົ້ມໄດ້ກິນແລງ ເດີຕູ້ເດີ. ຂະໜົມເຮົາກໍບໍ່ໄດ້ອັນຊື້ເຂົ້າມາຊ້ຳ. ເອົາ ຂອບໃຈຫຼາຍໆເດີຕູ້ ຂອບໃຈ ຂອບໃຈເດີ. ໄປເມືອເຮືອນພຸ້ນແຫຼະ. ໂດຍ ມາເຈົ້າບໍ່ນີ້? ຈັ່ງແມ່ນຮູ້ເນາະ. ໝາກ ມ່ວງ ພີ່ນ້ອງ ລາວມາໃຫ້ ມາຕ້ອນທາງທີມງານ ມາໃຫ້ຕະຫຼອດ ລາວກໍໄດ້ດີອົກດີໃຈເນາະ. ຂອບອົກຂອບໃຈຫຼາຍໆເດີຕູ້ເດີເນາະ. ທາງບ່າວຕູນກໍເອົາໝີ່ໃຫ້ ພໍໄດ້ຕົ້ມໄດ້ກິນໄດ້ຫຍ້ຳເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງ ເຮັດຫຍັງຢູ່ກຸລຸກກຸກົວຢູ່ພຸ້ນ. ເອົາ ໃນເມື່ອຊິໄດ້ປຸກເຮືອນປຸກຊານແລ້ວກໍແນ່ນອນແຫຼະພີ່ນ້ອງ ໃນສ່ວນນີ້ເນາະ ລຳຕົ້ນໝາກຜົງໝາກພ້າວນີ້ຕ້ອງໄດ້ເອົາອອກແລ້ວ. ເພາະສະນັ້ນແຫຼະບໍ່ໄດ້ພີ່ນ້ອງເອີຍ ຕົ້ນລຳລົງລຳໄຍນີ້ ແຕ່ວ່າເນາະ ເສຍດາຍໝາກມັນແຫຼະພີ່ນ້ອງ ກຳລັງຊິນັ້ນ. ໃຜເດ້ມາໃຫ້ກຳລັງໃຈບາດນີ້? ສະບາຍດີ. ມາໃຫ້ກຳລັງໃຈບໍ່? ແມ່ນ. ບອກກໍນຶກວ່າຊິມາຊ່ອຍຊັ້ນດອກ ນະ ບໍ່ມາຊ່ອຍກັນບໍ່? ບໍ່ ຄ່ຳແລ້ວ. ຄ່ຳແລ້ວ. ໄອ້ ໃຫ້ເຂົາຂຸດເຮັດຫຍັງລະນີ້? ຮະ? ໃຫ້ເຂົາຂຸດເຮັດຫຍັງ? ອັນນີ້ບໍ? ແມ່ນ. ໃນສ່ວນນີ້ກະນີ້ແຫຼະ ຂຸດເອົາຕໍອອກ ພໍດີວ່າກະກຽມສະຖານທີ່ໄວ້ ຕຽມຈະສ້າງເຮືອນສ້າງຊານໃຫ້ກັບນ້ອງເພິ່ນນີ້ແຫຼະ. ອໍ ຄືບໍ່ເຄີຍເຫັນບໍ? ຮະ? ເຮືອນຂ້ອຍຢູ່ເທິງ ຂ້ອຍບໍ່ເຄີຍເຫັນໃຜດອກ. ເປັນໝູ່ກັນບໍ່ລະ? ໝູ່ດຽວກັບນ້ອງພອນເພິ່ນນີ້ບໍ? ແມ່ນ ແຕ່ບໍ່ຄ່ອຍເປັນໝູ່ກັນ. ຮະ? ແຕ່ບໍ່ຄ່ອຍໄດ້ໄປຫຼິ້ນນຳກັນ. ອໍ ແຕ່ບໍ່ຄ່ອຍໄດ້ໄປຫຼິ້ນນຳກັນ. ມື້ນີ້ກໍຖືໂອກາດບໍ? ມື້ນີ້ຊິໄປຍ່າງໄປ ຊິຍ່າງໄປທາງໃດນະ? ໄປພຸ້ນ ແລ້ວກໍເລີຍເຫັນລາວຂຸດຢູ່ ກໍເລີຍແວະໄປດູວ່າເຂົາ ອັນນີ້ກໍນີ້ແຫຼະ ກຳລັງອັນຂຸດເອົາຕໍອອກ ແລ້ວຊິປັບແຕ່ງສະຖານທີ່ຕົງທີ່ຈະສ້າງບ້ານນີ້ແຫຼະ. ດິນດອນຕອນຫຍ້າ ຢູ່ໝ່ອງນີ້ພີ່ນ້ອງເນາະ ຄ່ຳມືດປືດຕາກໍບໍ່ໄດ້ຢຸດບໍ່ໄດ້ຢ່ອນ. ຂະຫຍັນ ກໍຍອມຮັບຢູ່. ປາດໂທ້ ວ່າ ເອົາຈັ່ງຊີ້ພີ່ນ້ອງ ເລື່ອງເຮືອນເລື່ອງຊານເນາະ ທາງບ່າວດີກໍຖືວ່າໄດ້ຕັດສິນໃຈໄປແລ້ວ ກໍວ່າເປັນ 12 ເສົາວ່າຊັ້ນ. ຕອນນີ້ກໍມີຢູ່ເສົາ ເກົ້າເສົາ ຍັງເພີ່ມອີກສາມເສົາວ່າຊັ້ນຊະ. ກໍເຫັນດີນຳຢູ່ທາງບ່າວຕູນກໍໄດ້ ເພາະວ່າໜຶ່ງມາຄົນຢູ່ໃນເຮືອນນ້ອງເພິ່ນນີ້ມັນພັດຫຼາຍຄົນ. ຄືວ່າລະພີ່ນ້ອງເອີຍ. ເອົາ ສະບາຍດີອີກຄັ້ງໜຶ່ງເດີຫຼ້າເດີ ສະບາຍດີອີກຮອບເດີ. ໂຕນຳປັນນັ້ນຂຸດເນາະ ມັນຮາກອັນໄມ້ພະຍຸງເນາະ. ອັນນີ້ໝູ່ມາຫຼິ້ນນຳ. ໝູ່ຈະໄປພູ ໝູ່ຈະໄປເປົ່າ ໝູ່ຊິໄປເປົ່າ. ແມ່ນ. ເອົ້າ ໃຜເປັນຫຍັງນະ? ບໍ່ສະບາຍ. ນ້ອງນະ? ແມ່ນ. ບໍ່ສະບາຍ. ໂດຍ. ເປັນຫຍັງອີກອັນນັ້ນ? ແມ່ຮ້າງອັນໃດ ຍັງບໍ່ໄດ້ຜົວລາວວ່າ ແມ່ນບໍ່ນ້ອງ? ຮະ? ຍັງບໍ່ທັນໄດ້ຜົວບໍ່ເຈົ້າ? ເອົາ ພີ່ນ້ອງເອີຍ ຊ່ວງຄ່ຳໆແລງໆເນາະ ມັນກະຂຸດໄປສ່ຳໃດສ່ຳໜຶ່ງນີ້ກະໄດ້ແລ້ວນ້ອງເອີຍ. ອັນນີ້ກະເປັນຕົ້ນໝາກມ່ວງ. ແມ່ຮ້າງບໍ່ນີ້? ບໍ່? ແມ່ນ. ເປັນແມ່ຮ້າງບໍ່? ແມ່ນ. ໂອ້ໂຢ ໝູ່ບໍ່ລະ? ຮະ? ຄົນຢູ່ໃນບ້ານນີ້ ຮູ້ຈັກກັນບໍ່? ອັນນີ້ໄມ້ອ້າຍແດ່ຈັກໜ້ອຍ. ແຕ່ບໍ່ເຄີຍມາຫຼິ້ນນຳກັນ. ຮະ? ແຕ່ບໍ່ເຄີຍມາຫຼິ້ນນຳກັນ. ບໍ່? ໂດຍ. ແຕ່ລະເທື່ອນະ. ຄັກແນ່ເດ້ເຮີ້ຍ ຄັກແນ່ເດ້ ຂຸດຂຶ້ນມຸກຂຸມຸມນັ້ນ ເຈັບອີກບໍ່ໄຫວເດ້ເດີ. ເຈັບອີກບໍ່ໄຫວເດ້. ຄັກແນ່ຢູ່ບໍ່ບາດນີ້ 100% ບໍ່? ໂດຍ ບໍ່ໄດ້ເຈັບ. ກໍຄ່ອຍເຮັດຄ່ອຍໄປໄດ້ເດີ. ໂດຍ. ມັນເທື່ອເຈັບມາອີກມັນຍາກເດ້ ເຫັນວ່າກໍໄດ້. ເອົາເນາະ ຄືຈັ່ງວ່າໄດ້ສິ້ນໃໝ່ບໍ່ເມື່ອກີ້ນີ້? ໂດຍ. ຈັ່ງວ່າຍາວຊື້ມາໃຫ້ນ້ອງເພິ່ນ ພີ່ນ້ອງ. ກະພໍດີເອົາໄວ້ໃຊ້ໄວ້ສອຍ ໄວ້ຍາມອາບນ້ຳອາບໃນເນາະ. ໂດຍ. ມີສິ້ນພື້ນໜຶ່ງ. ສິ້ນເພິ່ນໃຫ້. ທາງນ້ອງນະ? ໂດຍ. ສິ້ນພື້ນໜຶ່ງ. ໂດຍ. ແບບຖ້າອາບນ້ຳປຽກແລ້ວບໍ່ໄດ້ໃສ່. ເອົາ ກໍດີແລ້ວຊັ້ນເນາະ ກໍມີອີກພື້ນໜຶ່ງກໍເປັນສອງ. ຄວັນເດ້ເນາະເຮີ້ຍເນາະ. ມັນຄວັນແລ້ວກໍປົບອອກກ່ອນເດ້ເຮີ້ຍ. ຂຸດໄດ້. ປົບອອກກ່ອນ ມັນຄວັນກໍໄດ້. ອັນນີ້ກໍຄືຈັ່ງຊີ້ພີ່ນ້ອງ ຂຸດເອົາດິນອອກກ່ອນ ຮາກໃນສ່ວນທີ່ມັນເປັນຈັ່ງຊີ້ ແລ້ວເຮົາກໍຈັ່ງຄ່ອຍຈຸໄຟສຸມໄຟໃສ່ໃຫ້ມັນໄໝ້ຄືຈັ່ງຊີ້ແຫຼະນີ້. ເພາະວ່າອັນນີ້ເປັນຕໍໝາກມ່ວງ ຕົ້ນໝາກມ່ວງ ຄືຊິຫຼາຍປີເຕີບແລ້ວ ບ່າວຕູນເບິ່ງນີ້ ເບິ່ງຕົ້ນໃຫຍ່ແຮງ ຫຼາຍປີເຕີບຢູ່ ເຈົ້າວ່າຕັ້ງແຕ່ນ້ອງພອນຍັງ ຍັງນ້ອຍ ຍັງນ້ອຍໆພຸ້ນບໍ່ຈັກນີ້ ແຕ່ຍັງບໍ່ທັນເກີດບໍ່ຮູ້ ຮະ ແຕ່ຍັງ ໃຊ້ຕູ້ ສຽມ ສຽມເຈົ້ານັ້ນບໍ່? ເບິ່ງສຽມເຂົາຄືວ່າຕົວນັ້ນຄືວ່າບໍ່ຢາກຄັກນີ້ ເອົາລອງເບິ່ງດູຊັ້ນ ຫາກໍຊື້ວານນີ້ ຊື້ນີ້ ແຕ່ວ່າເນາະ ມັນກະນີ້ແຫຼະພີ່ນ້ອງເອີຍ ງັດເອົາມາພີ້ຊະ ເອົາມາທາງພີ້ ມັນໄກໆ ໂດຍ ເຮົາກະກຽມໄວ້ກ່ອນ ແລ້ວກະຫາກະປືນກະອີ່ຫຍັງມາສຸມນີ້ ໄມ້ກາບພ້າວກາບຫຍັງຫັ້ນ ນີ້ລະ ຄ່ອຍເປັນຄ່ອຍໄປ ຄ່ອຍຈູດໄປນີ້ແຫຼະ ຍາມກາງຄືນ ໂດຍ ຈູດຫຼາຍກໍຍັງໃຊ້ໄຟຟ້າ ແມ່ນ ຄ່ອຍໄໝ້ໄປນີ້ແຫຼະ ອັນຄືຈັ່ງຊີ້ ທັງຜູ້ແມ່ເຈົ້ານັ້ນຢ້ານອັນນີ້ ສາຍໄຟ ຮະ ສາຍໄຟ ສາຍໄຟອີກສ່ວນໜຶ່ງນ້ອງເອີຍ ລາວຢ້ານຕົງທີ່ວ່າ ພຸ້ນ ລາວຢ້ານຕົງທີ່ວ່າຢ້ານໄຟປິວໃສ່ເຮືອນຫຼັງນັ້ນວ່າຊັ້ນ ຍາມນີ້ແຫຼະ ລົມພັດນີ້ນະພີ່ນ້ອງ ກໍມີແຕ່ວ່າເບິ່ງເດີ ຍາມກາງຄືນເດີນ້ອງເດີ ໂດຍ ເບິ່ງກ່ອນ ຍາມກາງຄືນນີ້ກໍຄຳບໍ່ຊັ້ນກໍຄຳ ຢ້ານມັນປິວໃສ່ເຮືອນໃສ່ຊານໝູ່ຄູ່ ຫຼືວ່າຢ້ານມັນປິວໃສ່ເຮືອນຄົນອື່ນ ກໍມີແຕ່ວ່າກ່ອນຊິນອນເດີ ໂດຍ ເອົານ້ຳມາມອດໄວ້ກ່ອນກໍໄດ້ ແລ້ວຕື່ນມື້ເຊົ້າເຮົາຢູ່ເຮືອນຢູ່ແຈ້ງຫູແຈ້ງຕາ ແລ້ວເຮົາຈັ່ງຈູດໃໝ່ກໍໄດ້ຄືກັນ ເພາະວ່າກາງຄືນນີ້ເຮົາກໍຢ້ານຄືວ່ານັ້ນແຫຼະ ຢ້ານເຮົານອນຫຼັບປະ ບັດຈັກຊິລົມແຮງຫຼືຊິຄ່ອຍ ບາດນີ້ປິວເຂົ້າເຮືອນເພິ່ນ ບັດກຳລັງນອນຢູ່ຫຼັງຕົງຂ້າມນະ ໄໝ້ຫັ້ນກໍເອົາອີກແລ້ວເນາະ ໂດຍ ຊິເປັນໂທດເປັນໜີ້ເພິ່ນເອົາອີກແລ້ວ ພີ່ນ້ອງເອີຍ ແຕ່ວ່າຢາກໍຍັງກິນຄືເກົ່າບໍ່? ໂດຍ ກິນໂລດນ້ອງເອີຍ ເປັນຈັ່ງໃດທາງບໍລີໄດ້ອັນໃຫ້ເບິ່ງຮູບເພື່ອນ ເຫັນແລ້ວ ເຫັນແລ້ວບໍ່? ໂດຍ ງາມແຮງ ງາມແຮງ ໂດຍ ມັກບໍ່ແບບຊະ? ໂດຍ ຊົງສະໄຕ ຊົງໂມເດີນເນາະ ໂອ້ຍ ສຽມລ່ອນບາດນີ້ ທາງບໍລີໄດ້ລົມກັບເຈົ້າ ເພິ່ນຕັດສິນໃຈໃຫ້ວ່າຈັ່ງໃດ? ຫຼືວ່າແບບເຮືອນນ້ອງນ້ຳກໍໄດ້ ແບບເຮືອນນ້ອງນ້ຳ ໂດຍ ນ້ອງນ້ຳເຊໂປນນະເນາະ ໂດຍ ຄັກແລ້ວພີ່ນ້ອງ ໜຶ່ງມາສະຖານທີ່ມັນໄດ້ແບບໃດວ່າຕິພີ່ນ້ອງເອີຍ ເພາະວ່າມັນບໍ່ໄດ້ຕິດກັບສາຍຜົງສາຍໄຟ ຄືເຮືອນນ້ອງໄຊເພິ່ນນີ້ພັດມັນຕິດສາຍໄຟ ຖ້າວ່າຊິຍົກສູງອີກຫັ້ນນະ ພື້ນທີ່ມັນມີຈຳກັດ ແຕ່ວ່າເຮືອນນ້ອງເພິ່ນນີ້ ຖ້າວ່າເຮັດນີ້ໄດ້ເຕັມແບບເຕັມສ່ວນເລີຍ ເສົາ 12 ຕົ້ນຊັ້ນບໍ່ ທາງບໍລີວ່ານະ? ໂດຍ ກໍເປັນໄປໄດ້ກໍຢາກໃຫ້ໄດ້ສ່ຳນີ້ແຫຼະພີ່ນ້ອງ ຂະໜາດເຮືອນນ້ອງນ້ຳນີ້ກໍຊິສ່ຳດຽວກັນນັ້ນແຫຼະ ອຸ້ຍ ມັນຄວັນບໍ່? ກໍບໍ່ຊັ້ນແລ້ວກໍພໍກ່ອນຊະນ້ອງເອີຍ ເມື່ອຍແລ້ວກໍໄດ້ພັກຜ່ອນແດ່ຕັ້ງແຕ່ເວັນພຸ້ນໃດ໋ພີ່ນ້ອງເອີຍ ຍັງບໍ່ທັນເມື່ອຍ ຮະ? ຍັງບໍ່ທັນເມື່ອຍ ຍັງບໍ່ທັນເມື່ອຍ ໂດຍ ໂອ້ ຊິເອົາໃຫ້ແລ້ວເລີຍບໍ່? ດິນກະດິນອ່ອນແດ່ ຄືວ່ານັ້ນແຫຼະ ສັນຍານບໍ່ມີພີ່ນ້ອງເອີຍ ໂອ້ຍ ຈັກຊິວ່າຈັ່ງໃດ ເຂົ້າມາໃນບ້ານນີ້ ນີ້ແຫຼະສາເຫດທີ່ລົງຄລິບຊ້ານະ ກໍໄດ້ພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີ ເຂົ້າມາຮອດນີ້ບໍ່ມີສັນຍານເລີຍ. ມີຫຍັງນ້ອງນະ? ຫຶ? ແກ້ວບໍ່? ບໍ່ເຫັນ ແຕ່ວ່າແກ້ວແລ້ວກໍເກັບໄວ້ແຍກຕ່າງຫາກຫັ້ນແຫຼະ. ໂອ້ ບາດໂທ້ ໂດຍ ທັງແນ່ລີ ມືຮຸບເລີຍບໍ່? ໂດຍ ໂອ້ຍ ຖືວ່າຕ່າງອອກກຳລັງກາຍເລີຍນະ ຟັງເວົ້ານີ້. ຄ່ຳມາກໍຈັ່ງຊີ້ແຫຼະພີ່ນ້ອງເອີຍ ເຮືອນໝູ່ຄູ່ບັດຍັງວ່າມີຟືນມີໄຟເນາະ. ໂດຍ. ບັດພໍຫັນມາເຮືອນນ້ອງເພິ່ນ ບັດນີ້ພີ່ນ້ອງເອີຍ ຈັ່ງຊີ້ລະ ມືດອຶມຄຶ້ມ ຢູ່ເຮືອນແມ່ຕູ້ກໍບໍ່ມີ. ແຕ່ບໍ່ພື້ນວ່າເນາະ ເວົ້າເຖິງນະພີ່ນ້ອງ ຖ້າວ່າເຮືອນຊານແລ້ວແລ້ວ ເລື່ອງຟືນເລື່ອງໄຟນີ້ ກໍດີຕົງທີ່ວ່າເສົາມັນບໍ່ໄກປານໃດເນາະ. ເສົາມັນໃກ້ໆໜຶ່ງນະພີ່ນ້ອງ ແຕ່ພາບມັນກໍບໍ່ຄ່ອຍເຫັນຄັກປານໃດ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ອັນນີ້ກໍຖືວ່າມັນຜຸໄປນຳແດ່ເດ້ນີ້ພີ່ນ້ອງ ມັນກໍເລີຍໝ່ອງໃດມັນນັ້ນກໍຕຳໄປແດ່ ກໍຜຸໄປນຳແດ່. ນີ້ ໄປຫາໜໍ່ໄມ້ຄືຊິເກັ່ງເນາະເຈົ້າເນາະ ນະ. ເບິ່ງ ພໍໄດ້ຢູ່. ພໍໄດ້ຢູ່ບໍ່? ໂດຍ. ເບິ່ງລັກສະນະໃນການຈັບສຽມຂຸດຂີ້ດິນນີ້ນະພີ່ນ້ອງ ຄັກໆໆ. ແມງໂກເລກໍຮ້ອງເລີຍ ທາງນັ້ນໄລ່ຮອດໃສລະທາງນະ? ມື້ນີ້ໄດ້ສິ້ນໃໝ່ ແຖມໄດ້ເສື້ອໃໝ່ອີກ ເສື້ອໃໝ່ກໍປະເລີມເລີຍບາດນີ້. ບໍ່ເປັນຫຍັງ ຊັກເອົາເນາະ. ໂດຍ. ຊັກເອົາ ຊື້ຄົນລະໂຕພີ່ນ້ອງ ທາງນ້ອງເພິ່ນ. ສຽມຈົກບໍ່ມີບໍ່ລະ? ສຽມຈົກບໍ່ມີ. ບໍ່? ໂດຍ. ບັດຍາມມັນປູກເຂົ້າຮຸ່ງເຂົ້າໄຮ່ເດ້ຊະ ເຮົາເອົາຫຍັງເສຍ? ມີແຕ່ສຽມນີ້. ສຽມນີ້? ໂດຍ. ເຮັດຈັ່ງຊີ້. ເຮັດແບບຊະ? ໂດຍ. ສຽມຈົກນີ້ບໍ່ມີ? ມີ ມີແຕ່ສຽມຊື່ນີ້ເນາະ. ໂດຍ. ໃຫ້ກຳລັງໃຈບໍ່? ເອົ້າ ໃຫ້ກຳລັງໃຈ ນີ້ ຫາກະເຫັນເພິ່ນຄັ້ງແລກພີ່ນ້ອງ. ເຫັນເພິ່ນມາຂໍມື້ນີ້. ຮະ? ເພິ່ນມາຂໍມື້ນີ້. ເພິ່ນມາຂໍ? ໂດຍ. ຂໍຫຍັງແດ່ເນາະ? ຂໍລາວແຫຼະ. ຮະ? ຂໍລາວແຫຼະ ຂໍແບບເອົາໄປເປັນເມຍນີ້ນະ. ເພິ່ນມາຂໍໄປເປັນໝູ່? ເປັນເມຍ ແບບເພິ່ນມາໝັ້ນມາຂໍແບບນີ້ນະ. ອໍ ແຕ່ກ່ອນນະລາວເປັນຜູ້ສາວບໍ່? ເປັນແມ່ຮ້າງ. ເປັນແມ່ຮ້າງ? ໂດຍ. ບັດນີ້ແຫຼະ ເພິ່ນລົມຜູ້ບ່າວ. ໂດຍ. ແລ້ວບັດນີ້ລະ ເພິ່ນມາຂໍຊີ້ບໍ່? ໂດຍ. ອໍ ມາຂໍມາໝັ້ນມາໝາຍໄວ້ຊີ້ບໍ່? ໂດຍ. ອໍ ມື້ນີ້ບໍ່? ໂດຍ ໄດ້ຍິນພໍ່ຕູ້ວ່າມື້ນີ້. ເພິ່ນວ່າຄ່າດອງ 30 ລ້ານ. ຄ່າດອງເທົ່າໃດເກາະ? 30 ລ້ານ. 30 ລ້ານ. ໂດຍ. ມີຄຳນຳບໍ່? ບໍ່ຮູ້ ທໍ່ແຕ່ງົວຈຸ ຄວາຍຈູງເມືອເລີຍເປັນເມຍ. ງົວ? ຈັກງົວຈັກຄວາຍ ຈູງເມືອເລີຍ. ຈູງເມືອແຫຼະ. ເພິ່ນວ່າ ຄົນໃນບ້ານນີ້ເນາະ. ໂດຍ. ອໍ ແຕ່ກ່ອນເພິ່ນເຄີຍມີຄອບມີຄົວກ່ອນແລ້ວ. ໂດຍ. ແລ້ວເພິ່ນປະ. ໂດຍ. ຄົນບ້ານອື່ນຜົວລາວຫັ້ນ. ຜູ້ມາຂໍໃໝ່ບ້ານກະແຊນ. ຜູ້ມາຂໍໃໝ່ນີ້? ໂດຍ. ບ້ານໃດເກາະ? ບ້ານກະແຊນ. ບ້ານກະແຊນ. ໂດຍ. ເມືອງພະລານໄຊຄືກັນບໍ່ນ້ອງ? ບໍ່ຮູ້ ແບບບໍ່ເຄີຍໄປ. ບໍ່ ບໍ່? ໂດຍ. ຫ້ວຍ ຄຳເວົ້າຈັ່ງຊັ້ນລະກໍ ລາວກໍບໍ່ແມ່ນຜູ້ສາວແລ້ວ ຄຳເວົ້າແນວນັ້ນເນາະ. ລາວກໍມີຜູ້ບ່າວແລ້ວ ໝັ້ນໝາຍໄວ້ແຫຼະ. ໂດຍ. ໂອ້ຍ ພໍແຮງແລ້ວນະເນາະ. ໂດຍ. ແຕ່ວ່າເພິ່ນກໍມາໝັ້ນມາໝາຍມາຂໍໄວ້ແລ້ວ ກໍເພິ່ນກໍມາຢູ່ນຳກັນແລ້ວເນາະ. ໂດຍ. ນ້ອງເພິ່ນກໍມີລູກແລ້ວບໍ່? ມີຜູ້ໜຶ່ງ. ມີຜູ້ໜຶ່ງ. ໂດຍ. ແມ່ຮ້າງລູກຕິດນະ ຟັງເວົ້ານີ້ເນາະ. ໂດຍ. ຢ່າມັນດອກພີ່ນ້ອງ ຊິຮ້າງຫຼືບໍ່ຮ້າງກໍຂໍໃຫ້ຮັກໃຫ້ແພງກັນນັ້ນແຫຼະ. ເອົາແລ້ວກໍຢ່າໄປປະ ຢ່າໄປຮ້າງກັນ. ມີຫຍັງກໍນີ້ລະ ສ້າງສາໄປນຳກັນຫັ້ນແຫຼະ. ບໍ່ພັກອີ່ຫຼີບໍ່ເຮີ້ຍ? ຮະ? ຂຸດແລ້ວມັນມ່ວນໄປເລື້ອຍໆບໍ່? ໂດຍ. ບໍ່ຫຼອກ ເຫັນວ່າກໍໄດ້ເນາະ. ຖ້າເຈັບທ້ອງນີ້ຂຸດບໍ່ໄດ້. ຮະ? ຖ້າເຈັບທ້ອງນີ້ຂຸດບໍ່ໄດ້. ຖ້າວ່າເຈັບທ້ອງນີ້ຂຸດບໍ່ໄດ້. ໂດຍ. ແນວມັນແຫຼະນ້ອງເອີຍ ແຕ່ວ່າຕອນນີ້ບໍ່ໄດ້ເຈັບ. ບໍ່ໄດ້ເຈັບ. ບໍ່ເຈັບເນາະ. ໂດຍ. ດີແລ້ວ ຄຳວ່າບໍ່ເຈັບກໍໃຫ້ເຊົາໄວໆນັ້ນແຫຼະ ພີ່ນ້ອງເພິ່ນ FC ເພິ່ນຍັງເປັນຫ່ວງຢູ່. ສ່ຳນີ້ກໍໄດ້ແລ້ວ ສ່ຳນີ້. ກົກນ້ຳຍົງນ້ຳໃຍນີ້ແມ່ນໄດ້ເອົາອອກແລ້ວນີ້ ຖ້າປູກເຮືອນນີ້ເນາະ ຕັດບໍ່? ຕ້ອງ ບາງທີກໍຕັດ. ຮະ? ບາງທີຕັດ. ຕ້ອງຕັດເດ້ເນາະ. ໂດຍ. ເພາະວ່າໄວ້ບໍ່ໄດ້ແລ້ວ ດຽວເຄຍແລ້ວພີ່ນ້ອງເອີຍ ຕໍ່ຜົງຕໍ່ພ້າວນຳ ມື້ນີ້ໄມ້ລຳພ້າວນີ້ ນີ້ ອອກເບິດເລີຍແຫຼະແຖວນີ້ ເພາະວ່າມັນຈັ່ງຊິບໍ່ເກະກະຫັ້ນນະພີ່ນ້ອງ ນີ້ແຖວນີ້ ຕິດແລ້ວເດ້ນະ ຄ່ອຍໃຫ້ມັນໄໝ້ໄປເລື້ອຍໆ ຄ່ອຍຊຸ່ມໄປທີລະນິດທີລະໜ້ອຍກໍໂອເຄແລ້ວ. ທາງນັ້ນກໍປານຂຸດມັນທາງນັ້ນເນາະ ຂຸມບັກໃຫຍ່ໜຶ່ງ. ໂອ້ຍ ແຕ່ຂະຫຍັນອີ່ຫຼີເດ້ພີ່ນ້ອງ. ເບິ່ງໄດ້ສັບຕີນເດ້ນ້ອງເອີຍ. ໄປຫາອາບນ້ຳອາບໃນນ້ອງເອີຍ ບາດນີ້ ມັນຄ່ຳມືດປືດຕາແລ້ວ. ຖ້າພຸ້ນແຫຼະ ໄມ້ທາງບ່າວດີເພິ່ນນັດກັບທາງຜູ້ເພິ່ນມາສົ່ງໄມ້ຢູ່ ແຕ່ບໍ່ຮູ້ວ່າຊິມາຈັກໂມງແຫຼະ ມີແຕ່ວ່າໃຫ້ພັກໃຫ້ຜ່ອນກ່ອນເທົ່ານັ້ນແຫຼະ ອາບນ້ຳອາບໃນ ໂດຍ ໃຫ້ມັນເຊົາເມື່ອຍເຊົາມີແຮງພຸ້ນແຫຼະ ກິນເຂົ້າກິນນ້ຳຍາມແລງໆເນາະ ເອົາໄວ້ນີ້ແຫຼະ ອັນນີ້ກໍໄດ້ ມີແຕ່ວ່າຄືອ້າຍເວົ້າແຫຼະ ຄຳຢ້ານກະຢ້ານມັນປິວໃສ່ເຮືອນຊານຜູ້ອື່ນ ກໍມີແຕ່ວ່າກ່ອນຊິນອນນະ ເອົານ້ຳມາຫົດໄວ້ກ່ອນກໍໄດ້ ຊິແລ້ວພີ່ນ້ອງ ຢ້ານມັນປິວ ລົມພັດແຮງ ເຮົາພັດຢ້ານ ຕື່ນບືນເຊົ້າມາແລ້ວກໍຈູດໃໝ່ ເພາະວ່າເຮົາຢູ່ຢູ່ເດ້ ຖ້າເຮົາບໍ່ຢູ່ນະ ເຮົາກໍບໍ່ຈູດ ອັນຕະລາຍເດ້ ປິວໃສ່ເຮືອນໝູ່. ຍັງເບື້ອງນີ້ ຮະ? ເບື້ອງນີ້ ເບື້ອງນີ້. ແມ່ນ ບໍ່ໄດ້ ເຮົາກໍຈູດອ້ອມໆນີ້ແຫຼະ ອ້ອມໄປນັ້ນແຫຼະ. ຂຸດເລິກຊ່ຳນີ້ກໍໄດ້ເນາະ. ໄດ້ຢູ່ ໄດ້ຢູ່ ຈູດໄດ້ຢູ່ດອກຊ່ຳນີ້ນີ້ ຟືນສອດໃສ່ນີ້ ເຫັນໄໝ້ໄປໂລດ ລາມໄປໂລດ ເພາະວ່າຕໍມັນກະຫ່າວໄດ້ເດ້ ຕໍມັນຜຸມັນຫຼອກແລ້ວ. ໄປ ບາດນີ້ອາບນ້ຳພັກຜ່ອນ. ໂດຍ. ໂອເຄ ມາໃໝ່ ອ້າຍມາແດ່ ດີໃຈນຳຫຼາຍໆ. ໃຊ້ສຽມແມ່ຕູ້ເພິ່ນໄປສົ່ງເພິ່ນໄປນະ. ສະບາຍດີ. ໂດຍ ມາສຳບາຍດີພີ່ນ້ອງກ່ອນເດີ. ສຳບາຍດີ. ໄປ ບາດນີ້ພັກຜ່ອນເດີນ້ອງເດີ. ໃຫ້ຢູ່ດີມີແຮງ ໃຫ້ເຊົາໄວໆແລ້ວເຮີ້ຍ ໃນການເຈັບການເປັນກໍໄດ້ເນາະ. ເອົາ ກໍຖືວ່າຂຸດໄປໄດ້ຫຼາຍເຕີບພີ່ນ້ອງ. ໂອ້ ແລ້ວຈັ່ງຄ່ອຍເອົາໄຟນີ້ແຫຼະຈູດສຸມເຂົ້າໄປເລື້ອຍໆ ແລ້ວມັນກໍຊິເບິດເອງມັນດອກເນາະ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ. ເອົາ ເວົ້າຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ທ້າຍໆຄລິບນີ້ເນາະ ສຳລັບຄລິບນີ້ບ່າວຕູນຈົບລົງແລ້ວ ເຈີກັນຄລິບໜ້າເດີພີ່ນ້ອງເດີ. ລໍກ່ອນພີ່ນ້ອງເອີຍ ຢ້ານອອກເລິກຢູ່ມື້ນີ້ກໍໄດ້ ຖ້າແມ່ແປ້ນມາເນາະ. ໄປກ່ອນພີ່ນ້ອງ ສຳບາຍດີ.